ສຳລັບເລື່ອງລາວໃນຄລິບນີ້ ຫຼາຍກໍມີເລື່ອງລາວກ່ຽວກັບຜີສາງນາງໄມ້ນີ້ແຫຼະ ຊິມາເລົ່າໃຫ້ທຸກຄົນໄດ້ຟັງ. ເຊິ່ງຫຼາຍໆໄປໄດ້ຍິນໄດ້ຟັງມາຈາກຄົນຮູ້ຈັກຮັກແຮງກັນນີ້ແຫຼະ ນັ້ນກໍຄືພໍ່ຮັກຂອງຫຼາຍໆເອງເນາະ. ພໍ່ຮັກຂອງຫຼາຍຄົນນີ້ ລາວເຄີຍເປັນທະຫານເກົ່າ ລາວມາເລົ່າເລື່ອງລາວນີ້ສູ່ຫຼາຍໆຟັງ. ຫຼາຍໆກໍເລີຍຊິມາເລົ່າໃຫ້ທຸກຄົນໄດ້ຟັງນຳກັນເນາະ. ຍ້ອນໄປປະມານ 30 ກວ່າປີທີ່ແລ້ວ ລາວໄດ້ໄປຫົກຮອນ ໄປກ້ານຮອນນີ້ນຳໝູ່ລາວ ໄປກ້ານຮອນ ຕົວຮອນຢູ່ຕາມຫຼັງຄາເດ້ ຢູ່ຕາມຫຼັງຄາ ຕາມທາແຫຼະ ໄປກ້ານຮອນ ໄປຟຽດຮອນ ໄປເຮັດ ຄືແບບເຮັດແບບເຮົາລ້ອມຮົ້ວນີ້ແຫຼະ ໄປເອົາຕົ້ນໄມ້ນີ້ລຽນເຂົ້າໄປ ແລ້ວກະຈົ່ງທາງໄປເປັນບ່ອນ ບ່ອນເຮົານັ່ງເຝົ້າເດ້ ມັນມາແລ້ວກະຍິງເອົານີ້ແຫຼະ ກະເຮັດແບບນັ້ນແຫຼະຄັບ. ໄປ ເຊິ່ງໄປນັ້ນກະໄປບ່ອນທີ່ມີຄົນຕາຍເນາະ ເອີ້ນວ່າແມ່ມ່ານຄົນຕາຍ ຕາຍຫ້ອງກົມນີ້ແຫຼະ. ເຊິ່ງການຕາຍຂອງແມ່ມ່ານນັ້ນກະມີທີ່ໄປທີ່ມາຢູ່ເນາະ ຫຼາຍຊິມາເລົ່າໃຫ້ຟັງທ້າຍຄລິບ. ກະໄປຊວນກັນໄປ ໝູ່ລາວນີ້ ຫຼາຍທີ່ໃສ່ຊື່ວ່າຊື່ບັນຫາເນາະ ຊື່ນາມສົມມຸດຊື່ບັນຫາ ແລ້ວຜູ້ເຮົາຮັກອ້າຍຫຼາຍນີ້ ຫຼາຍໃສ່ຊື່ກຸ ສອງຄົນນີ້ກະໄປ ອ້າຍກຸກັບອ້າຍບັນຫານີ້ ອ້າຍບັນຫານີ້ມາຊວນລາວໄປຟຽດຮອນ ໄປກ້ານຮອນແຫຼະ ກະໄປ. ເຊິ່ງອ້າຍບັນຫານັ້ນຮູ້ແລ້ວວ່າມີບ່ອນນັ້ນເຂົາຂ້າຄົນຕາຍ ເຂົາຂ້າແມ່ມ່ານຕາຍຫ້ອງກົມຢູ່ຫັ້ນ ແຕ່ວ່າອ້າຍກຸນີ້ລາວບໍ່ຮູ້ ກະໄປ ໄປຫຼັງຄາແຫຼະ ໄປປະມານບ່າຍ 3 ບ່າຍ 3 ຫຼືວ່າ 3 ໂມງແຫຼະ 3 ໂມງຕອນສວຍ ກະໄປ ໄປຮອດແລ້ວກະໄປຮອດບ່ອນມັນມີຮອຍຮອນຮອຍຫຍັງຫຼິ້ນ ກະແປງທາງ ແປງຄືຫຼາຍເວົ້າແຫຼະ ເຮັດເອົາໄມ້ ເອົາໃບໄມ້ໃບຫຍ້າເຮົານີ້ຕັນໄປ ເຮັດເປັນແຖວໄປ ຄືເຮົາລ້ອມຮົ້ວຫັ້ນແຫຼະ ຈົ່ງທາງໄປແປະບ່ອນເຂົາຂ້າແມ່ມ່ານຫັ້ນທາງໜຶ່ງ ແລ້ວລາວກະແປງໄປໄກແຫຼະ ໄປໄກພໍສົມຄວນແຫຼະ ແລ້ວກະໄປຈົ່ງບ່ອນລາວເຝົ້າອີກບ່ອນໜຶ່ງ. ຫຼັງຈາກແລ້ວໝົດ ເຮັດແລ້ວ ແປງບ່ອນນັ່ງຮົກນັ່ງເຝົ້າຫັ້ນ ແລ້ວກະໃຫ້ອ້າຍກຸນີ້ ຜູ້ລາວບໍ່ຮູ້ນີ້ ນັ່ງຢູ່ບ່ອນເຂົາຂ້າແມ່ມ່ານຕາຍຫັ້ນ ແລ້ວອ້າຍບັນຫານີ້ໄປນັ່ງຢູ່ໃກ້ໆພຸ້ນ ເພາະວ່າລາວຮູ້ ລາວກະຢ້ານເດ້ ກະນັ່ງເຝົ້າເນາະ ນັ່ງກະດົນແຫຼະ ຈົນມືດ ມືດ ຫຼັງຈາກມືດ ແນມໃສກະບໍ່ເຫັນແລ້ວ ຮູ້ສຶກ ຮູ້ວ່າມັນມືດແລ້ວ ແນມໄປທາງໃດກະບໍ່ເຫັນ. ໂອ້ ລົມພັດແຮງຂະໜາດ ກະອ້າຍກຸນີ້ໄດ້ຍິນເນາະ ໄດ້ຍິນສຽງຄືເຂົາເຈົ້າລົມກັນໂຊກັນນີ້ແຫຼະ ອຸ້ມອຳອຸ້ມອຳ ແບບກະຕັ້ງໃຈຟັງ ກະຮູ້ວ່າເຂົາເຈົ້າລົມກັນ ມີສຽງຄົນລົມກັນນີ້ແຫຼະ ກະດັງມາຈາກໄກເຕີບ ທາງແປະບ່ອນເຄິ່ງກາງຫັ້ນແຫຼະ ເຄິ່ງກາງບ່ອນລະຫວ່າງອ້າຍກຸກັບອ້າຍບັນຫາຢູ່ແຫຼະ ລາວກະຕັ້ງໃຈຟັງ ງຽງຫູຟັງ ກະໄດ້ຍິນເນາະ ແຕ່ວ່າຈັບໃຈຄວາມບໍ່ໄດ້ ບໍ່ຮູ້ວ່າເຂົາເຈົ້າເວົ້າຫຍັງກັນ ບໍ່ຮູ້ວ່າເຂົາລົມເລື່ອງຫຍັງ ບໍ່ຮູ້ວ່າເວົ້າຫຍັງ ກະໄດ້ຍິນວ່າມີຄົນລົມກັນ ແຕ່ວ່າບໍ່ຮູ້ ຈັບໃຈຄວາມບໍ່ໄດ້. ລາວກະຫິວ ຫິວປາກນີ້ ຈັ່ງຊີ້ແຫຼະ ແຕ່ມັນມີສຽງຫິວສອງສາມບາດ ມິດ ສຽງອັນເຂົາເຈົ້າລົມກັນກະມິດ ມິດໄປ. ລາວກະມິດ ລາວກະຄິດວ່າແມ່ນຄົນມາກ້ານຮອນຄືກັນ ມາຍ່ຽງຮອນຄືກັນນະ ລາວກະສົ່ງສັນຍານໄປ ຄັນຖ້າວ່າແມ່ນຄົນ ເຂົາຫິວມາຕອບ ຫິວປາກນີ້ມາຕອບນະ ກະຮູ້ວ່າຢູ່ຈຸດໃດຈຸດໃດ ເວລາສັດມາຍິງ ບໍ່ ເທື່ອວ່າບໍ່ມັນຖືກກັນ ບໍ່ມັນຍິງປືນຖືກກັນນະ ກະມິດດົນເຕີບ. ຫຼັງຈາກລາວມິດ ລາວເຊົາຫິວປາກນີ້ແລ້ວ ກະລົມກັນຂຶ້ນມາໃໝ່ ລົມກັນອຸ້ມອຳອຸ້ມອຳ ກະຈັບໃຈຄວາມບໍ່ໄດ້ຄືເກົ່າ ບໍ່ຮູ້ວ່າເຂົາເຈົ້າລົມກັນໂຊຫຍັງກັນ ກະຮູ້ວ່າມີຄົນລົມກັນ ກະດັງຢູ່ບ່ອນເກົ່າຫັ້ນແຫຼະ ກະຫິວປາກນີ້ໃສ່ອີກລອບສອງ ລອບສອງຫິວປາກໃສ່ ສຽງນັ້ນກະມິດ ແລ້ວກະບໍ່ມີສຽງຕອບມາ ລາວກະເລີ່ມຂົນຄີງລຸກແລ້ວເດ້ ແມ່ນຫຍັງ ສອງເທື່ອແລ້ວເດ້. ກະມິດໄປ ລາວກະມິດ ນັ່ງເຝົ້າຢູ່ຫັ້ນແຫຼະ ໂດນເຕີບ ກໍໄດ້ຍິນສຽງນີ້ລົມກັນມາອີກ ລອບສາມມັນ ລົມກັນອຸ້ມອຳອຸ້ມອຳ ໂຕມກັນ. ລາວກໍຕັ້ງໃຈຟັງ ແລ້ວມື້ນີ້ຍ່ອງໄຟສາຍ ຍ່ອງຫົວໂຄມຫັ້ນເລີຍ ຂຶ້ນຟ້າ ຍ່ອງແມັບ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 ນະ ສ່ອງສັນຍານນີ້ ສ່ອງສັນຍານ. ຄັນຖ້າເປັນຄົນລະເຂົາສ່ອງໄຟຕອບ. ຫຼັງຈາກລາວຍ່ອງສ່ອງໄຟຂຶ້ນນັ້ນ ແມັບແມັບແມັບ ສຽງນັ້ນກໍມິດ ແລ້ວກໍບໍ່ມີຫຍັງຕອບມາ ບໍ່ມີແສງໄຟແສງໂຄມຫຍັງຕອບມາ. ລາວກໍເລີ່ມຢ້ານ ເລີ່ມຂົນຄີງລຸກແລ້ວເດ້ບັດນີ້. ໂອ້ໂຫ ແບບກໍສົງໄສແຫຼະເນາະ ສອງສາມເທື່ອ ຄັນແມ່ນຄົນມັນກໍອີຕອບອີຂານ ອີມີແນວຕອບໂຕ້ມາ ຕອບມານະ. ສັດຮ້ອນກໍບໍ່ມາ ລາວກໍເລີ່ມຢ້ານ ຂົນຄີງລຸກ ຂົນຫົວນີ້ຕັ້ງຂຶ້ນ. ລາວກໍເລີຍຍ່າງເວັ້ນ ຍ່າງເວັ້ນໄປຫາອ້າຍບັນຫາ ໄປຫາໝູ່ລາວຢູ່ອີກທາງໜຶ່ງ ໄປຫາລາວກໍໄປເລົ່າເລື່ອງລາວນີ້ໃຫ້ຟັງ ສູ່ອ້າຍບັນຫາຟັງ ວ່າບໍ່ເຫັນສັດ ໄດ້ຍິນແຕ່ສຽງເຂົາເຈົ້າລົມກັນໂຊກັນ. ແຕ່ວ່າອ້າຍບັນຫານີ້ລາວຮູ້ແລ້ວ ຕ້ອງແມ່ນທີ່ຂອງແມ່ມ່ານຜູ້ນັ້ນແຫຼະ ລົມກັນນະ. ແຕ່ລາວກໍບໍ່ໄດ້ເວົ້າຫຍັງ ພາກັນເມືອ. ຄືນນັ້ນກໍບໍ່ໄດ້ຫຍັງຈັກເທື່ອ ສັດສາວາສິ່ງຫຍັງກໍບໍ່ໄດ້ ກໍພາກັນເມືອ. ຫຼັງຈາກມາຮອດ ເມືອມາຮອດເຮືອນແລ້ວ ອ້າຍບັນຫານີ້ກໍເລົ່າສູ່ຟັງ ເລົ່າໃຫ້ອ້າຍກຸນີ້ຟັງວ່າ ເຂົາໄປຂ້າແມ່ມ່ານຢູ່ບ່ອນວ່າເພິ່ນໄປການຮອນ ຫຍັງຮອນ ຫຍັງຕົກຮອນນີ້ແຫຼະ. ກ່ອນເຂົາຊິຂ້າແມ່ມ່ານນະເປັນແນວນີ້. ຍ້ອນໄປຄືສະໄໝແຕ່ກີ້ເນາະ ສະໄໝສົງຄາມ ສະໄໝສົງຄາມໂລກຄັ້ງທີສອງແຫຼະ ແບບອຳນາດຢູ່ປາຍປືນ ຄືເຂົາວ່າຫັ້ນແຫຼະ ອຳນາດຢູ່ປາຍປືນ ຜູ້ໃດເຮັດຜິດແດ່ ແລ້ວກໍມີແຕ່ຂ້າຖິ້ມຍິງຖິ້ມນະ. ຜູ້ຜົວນັ້ນໄປປ່າ ໄປຫາເລາະລ່າສັດນີ້ແຫຼະ ຜູ້ຜົວຂອງແມ່ມ່ານຜູ້ນັ້ນແຫຼະ ໄປຫາເລາະລ່າສັດຢູ່ໃນໝູ່ບ້ານ ບ່ອນນັ້ນ ຢູ່ໃນໝູ່ບ້ານຂອງອ້າຍບັນຫາຫັ້ນແຫຼະ ຄົນໃນໝູ່ບ້ານດຽວກັນແຫຼະ. ຜົວນັ້ນໄປຫາການ ໄປຫາປ່າ ໄປເລາະຫາລ່າສັດນີ້ ແລ້ວມື້ນີ້ຈຳພວກຂອງຫຼອນບ້ານ ທະຫານບ້ານນີ້ໄປເຫັນ ໄປເຫັນລາວຈັບປືນນີ້ ລາວຫາວ່າລາວນັ້ນເປັນສັດຕູ ເປັນກຸ່ມຄົນບໍ່ດີ ກໍເລີຍຂ້າຖິ້ມຢູ່ໃນປ່າເລີຍ. ລາວສົງໄສວ່າ ຫຼັງຈາກຂ້າຜົວແລ້ວ ລາວສົງໄສວ່າຄອບຄົວຂອງສອງຜົວເມຍນີ້ເປັນສາຍກັບສັດຕູ ເປັນເຈົ້າຟ້າ ເປັນສັດຕູຫັ້ນແຫຼະ. ກໍເລີຍມາຕົວະໃຫ້ເມຍນີ້ໄປ ໄປແລ້ວກໍໄປຂ້າເມຍນີ້ ຖິ້ມຂ້າງໆໃຫ້ເມຍຮ້ອງມ່ານ ມ່ານແບບຮ້ອງບັກຫຍັງ ກໍຄົນໃນບ້ານຫັ້ນແຫຼະຂ້ານະ ຂ້າກັນເອງ. ແບບເຈົ້າໜ້າທີ່ທະຫານເຂົານີ້ມອບໃຫ້ກອງຫຼອນບ້ານ ທະຫານບ້ານນີ້ຈັດການນະ ແລ້ວກໍຄົນໃນບ້ານແຫຼະຂ້ານະ ເອົາປືນອາກາ ປືນເອເຄເຮົານີ້ແຫຼະຍິງ ແລ້ວກໍຝັງຖິ້ມຢູ່ໃນບ່ອນເຂົາເຈົ້າໄປການຮອນຫັ້ນເລີຍ. ຫຼັງຈາກນັ້ນບາບເນາະ ຄືແມ່ນບາບຄົນ ຂ້າຄົນນີ້ຖືວ່າບໍ່ດີເນາະ ບາບເນາະ. ກໍຂ້າໄດ້ແນວໃດເນາະ ເຮົາກໍບໍ່ມີຄວາມແຄ້ນຄວາມອາຄາດຫຍັງກັນ ກໍຂ້າກັນໄດ້ລົງຄໍ. ຜູ້ຂ້າຫັ້ນ ຫວ່າງປະມານ 5-6 ປີຫຼັງນີ້ກໍເປັນເປ້ຍເປັນລອຍນີ້ ແຂນຂານີ້ ແຂນນີ້ເງາະເບິດ ຍ່າງແຂ້ງນີ້ກໍແຂ້ງລີບແຂ້ງນ້ອຍ ຍ່າງກໍເປັນຂາຕ່ຳຂາສູງ. ຫຼັງຈາກນັ້ນກໍໄດ້ບໍ່ດົນລາວກໍຕາຍເນາະ ຜູ້ຂ້າແມ່ມ່ານຜູ້ນັ້ນ ຄືແມ່ນບາບເນາະ ຄົນທັງຄົນຂ້າກັນໄດ້ລົງຄໍເນາະ. ເອົ້າ ນີ້ກໍເປັນເລື່ອງລາວທັງໝົດທີ່ຫຼາຍໄດ້ນຳມາເລົ່າໃນຄລິບນີ້. ຖ້າທຸກຄົນມັກ ຄິດເຫັນແນວໃດກໍສາມາດຕຳໜິຕິຊົມກັນໄດ້ເດີ. ພົບກັນໃນຄລິບຕໍ່ໄປ. ບາຍ.